ສະພາປະຊາຊົນແຂວງບໍ່ແກ້ວ ເປີດກອງປະຊຸມເຊື່ອມຊຶມເອກະສານຂອງພັກລັດ ເພື່ອກະກຽມຕີລາຄາປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2025. ກອງປະຊຸມຄັ້ງນີ້ ພາຍໃຕ້ການເປັນປະທານຂອງທ່ານ ສາຍຄຳ ຄຳປະເສີດ ກຳມະການໜ່ວຍພັກ, ປະທານຄະນະກຳມະການຍຸຕິທຳ ແລະ ປກສ ປກສ, ມີບັນດາທ່ານຄະນະປະຈຳສະພາປະຊາຊົນແຂວງ, ຄະນະເລຂາທິການ, ຮອງປະທານຄະນະກຳມະການ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງ, ຕະຫຼອດຮອດສະມາຊິກພັກ, ພະນັກງານລັດຖະກອນສະພາປະຊາຊົນແຂວງເຂົ້າຮ່ວມ. ທ່ານ ສາຍຄຳ ຄຳປະເສີດ ໄດ້ເຜີຍແຜ່ເຊື່ອມຊຶມເອກະສານ ຄຳແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກົດລະບຽບພັກສະໄໝທີ 11 ໝວດທີ 1 ມາດຕາ 4 ແລະ 6 ແລະ ໝວດທີ 6 ມາດຕາ 33 ແລະ ຄຳແນະນຳຂອງຄະນະກວດກາພັກແຂວງເລກທີ 150/ຄກພຂ ບກ ລົງວັນທີ 26 ກັນຍາ 2024 ກ່ຽວກັບການຂຽນບົດສຳຫຼວດການນຳພາລວມ. ຈາກນັ້ນໄດ້ສະເໜີໃຫ້ທ່ານນາງ ອຳພອນ ບຸນຍາວົງ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ເຜີຍແຜ່ເຊື່ອມຊຶມບາງມາດຕະການທີ່ກ່ຽວຂ້ອງຂອງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງເລກທີ 79/ສພຊ ລົງວັນທີ 20 ມີນາ 2025, ເຊື່ອມຊຶມດຳລັດເລກທີ 300/ລບ ລົງວັນທີ 13 ກັນຍາ 2017 ວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ແລະ ຄຳແນະນຳຂອງແຂວງເລກທີ 11149/ບກ ລົງວັນທີ 8 ຕຸລາ 2025 ກ່ຽວກັບການຄົ້ນຄວ້າຄັດເລືອກຜົນງານປະຈຳປີຂອງບຸກຄົນ, ກົມກອງລວມໝູ່ ແລະ ບ້ານທີ່ມີຜົນງານດີເດັ່ນ ເພື່ອຍ້ອງຍໍສັນລະເສີນຂັ້ນແຂວງ. ເຊິ່ງການເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນຕ່າງໆໃນເທື່ອນີ້ ກໍເພື່ອເປັນການກະກຽມໃຫ້ແກ່ການຕີລາຄາປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2025 ເພື່ອຄົ້ນຄວ້າຄັດເລືອກເອົາບຸກຄົນ ແລະ ກົມກອງທີ່ມີຜົນງານດີເດັ່ນ ແລະ ກໍເປັນການຕຳໜິກໍ່ສ້າງເຊິ່ງກັນແລະກັນ ເພື່ອສົ່ງໃຫ້ພາກສ່ວນທີ່ກ່ຽວຂ້ອງຍ້ອງຍໍຜົນງານປະຈຳປີຕາມລະບຽບການ.